ສຳລັບຜູ້ໃດທີ່ຢາກໄດ້ວຽກໄດ້ງານຕອນນີ້ເດີ ທາງບໍລິສັດຂອງເຮົາກໍຄືຮັບຈຳນວນຫຼາຍ ຮັບທັງຜູ້ຍິງຜູ້ຊາຍເນາະ ສາມາດເຂົ້າມາກອກໃບສະໝັກໄດ້ເລີຍ ຮັບຕັ້ງແຕ່ອາຍຸ 18 ປີຂຶ້ນໄປຫາ 55 ປີ ແລະ ລະຫວ່າງຖ້າງານທາງບໍລິສັດຂອງເຮົາກໍຈະມີທີ່ພັກໃຫ້ພ້ອມເດີ ສຳລັບຜູ້ຍິງ ແລະ ມື້ນີ້ມີງານເຂົ້າມາຢູ່ 10 ງານເນາະ. ໜ້າງານທີໜຶ່ງ ຕ້ອງການເປັນແມ່ບ້ານຢູ່ປະຈຳ ສະຖານທີ່ເຮັດງານນີ້ແມ່ນຢູ່ຈັງຫວັດອຸດອນທານີເນາະ ທີ່ບ້ານມີນາຍຈ້າງຢູ່ກັນທັງເບິດສີ່ຄົນ ຈະບໍ່ມີສັດລ້ຽງ ຂໍຄົນທີ່ເດີນທາງໄປຢູ່ຕ່າງຈັງຫວັດກັບນາຍຈ້າງໄດ້ເນາະ ເດືອນໜຶ່ງເພິ່ນກໍຈະມີມື້ຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນໜ້າງານທີສອງຈະເປັນແມ່ບ້ານຢູ່ປະຈຳອີກເນາະ ສະຖານທີ່ທຳງານນີ້ແມ່ນຢູ່ຫົວຫີນ ທີ່ບ້ານມີນາຍຈ້າງສີ່ຄົນ ຂໍຄົນທີ່ໄປຢູ່ຕ່າງຈັງຫວັດໄດ້ເຊັ່ນກັນເນາະ ໜ້າທີ່ກໍຄືທຳຄວາມສະອາດບ້ານ ກວາດບ້ານ ຖູບ້ານ ຊັກຜ້າ ລີດຜ້າ. ສ່ວນໜ້າງານທີສາມຈະເປັນງານແມ່ບ້ານຢູ່ປະຈຳເນາະ ສະຖານທີ່ທຳງານນີ້ແມ່ນຢູ່ລາມຄຳແພງ ທີ່ບ້ານມີນາຍຈ້າງສອງຄົນ ມີໝາໜຶ່ງໂຕເນາະ ຕ້ອງດູແລ ແລ້ວກະອາບນ້ຳໃຫ້ໝາ ແລ້ວກະທຳຄວາມສະອາດບ້ານ ກວາດບ້ານ ຖູບ້ານ ຊັກຜ້າ ລີດຜ້າເນາະ. ໜ້າງານທີສີ່ຈະເປັນແມ່ບ້ານດູແລຜູ້ສູງອາຍຸ ສະຖານທີ່ທຳງານນີ້ແມ່ນຢູ່ປະທຸມທານີເນາະ ຄ່າຈ້າງນາຍຈ້າງໃຫ້ 12,000 ເຖິງ 13,000 ທີ່ບ້ານມີນາຍຈ້າງຢູ່ກັນທັງເບິດສອງຄົນເນາະ ກໍຄືຈະບໍ່ມີສັດລ້ຽງ ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ເພິ່ນຍ່າງບໍ່ຄ່ອຍໄດ້ເນາະ ຕ້ອງດູແລຄອຍພະຍຸງເວລາເຂົ້າຫ້ອງນ້ຳອີ່ຫຍັງນີ້ເນາະ ແຕ່ວ່າເນັ້ນຫຼັກໆກໍຄືທຳງານບ້ານ. ໜ້າງານທີຫ້າຈະເປັນງານແມ່ບ້ານດູແລຜູ້ສູງອາຍຸອີກເນາະ ເງິນເດືອນນາຍຈ້າງໃຫ້ 14,000 ສະຖານທີ່ເຮັດງານນີ້ແມ່ນຢູ່ພະປະແດງ ມີນາຍຈ້າງສອງຄົນ ບໍ່ມີສັດລ້ຽງ ເຮັດໜ້າທີ່ດູແລຜູ້ສູງອາຍຸເປັນຜູ້ຍິງໜຶ່ງຄົນເນາະ ເພິ່ນຊ່ອຍເຫຼືອເຈົ້າຂອງໄດ້ ເນັ້ນກໍຄືຢູ່ເປັນເພື່ອນ ແລ້ວກໍທຳຄວາມສະອາດບ້ານ ກວາດບ້ານ ຖູບ້ານ ແລະ ງານແມ່ບ້ານໄປເຊົ້າເຢັນກັບເນາະ ຢູ່ທີ່ສີນະຄະລິນ 45 ອັນນີ້ຄ່າຈ້າງນາຍຈ້າງໃຫ້ 15,000 ທີ່ບ້ານມີນາຍຈ້າງສອງເຖິງສາມຄົນ ແລ້ວກໍຈະມີແມວສີ່ໂຕເນາະ ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ ແລະ ງານແມ່ບ້ານພີ່ລ້ຽງນ້ອງອີກເນາະ ຢູ່ທີ່ລຳລູກກາ ຄ່າຈ້າງນາຍຈ້າງໃຫ້ 14,000 ເຖິງ 16,000 ທີ່ບ້ານມີນາຍຈ້າງຢູ່ກັນຫ້າຄົນ ມີນ້ອງໜຶ່ງຄົນອາຍຸ 5 ປີເນາະ ດູແລທຸກຢ່າງໃນສ່ວນຂອງນ້ອງ ເນັ້ນຫຼັກໆກໍຄືທຳຄວາມສະອາດບ້ານ ກວາດບ້ານ ຖູບ້ານ ຊັກຜ້າ ລີດຜ້າເນາະ ແລະ ງານແມ່ບ້ານດູແລຜູ້ສູງອາຍຸໄປເຊົ້າເຢັນກັບອີກ ຢູ່ລາດປາເຂົາ ຊອຍ 4 ເນາະ ທີ່ບ້ານມີນາຍຈ້າງສອງເຖິງສາມຄົນ ອັນນີ້ຈະເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີ ຄ່າຈ້າງກໍຄື 15,000 ເນາະ ຜູ້ສູງອາຍຸເປັນຄຸນຍາຍຍັງຊ່ອຍເຫຼືອເຈົ້າຂອງໄດ້ຢູ່ ເນັ້ນກໍຄືຢູ່ເປັນເພື່ອນ ແລະ ງານແມ່ບ້ານໄປເຊົ້າເຢັນກັບອີກເນາະ ຢູ່ທີ່ພະລາມ 3 ຄ່າຈ້າງນາຍຈ້າງໃຫ້ 15,000 ທີ່ບ້ານມີນາຍຈ້າງສອງຄົນ ມີໝາໜຶ່ງໂຕຕ້ອງດູແລ ແລ້ວກໍໃຫ້ອາຫານ ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີເນາະ ແລະ ງານສຸດທ້າຍຈະເປັນພີ່ລ້ຽງນ້ອງ ໂດຍສະເພາະຄ່າຈ້າງ 15,000 ສະຖານທີ່ທຳງານນີ້ແມ່ນຢູ່ນົນທະບູລີ ທີ່ບ້ານມີນາຍຈ້າງຢູ່ກັນທັງເບິດສາມຄົນເນາະ ຈະມີນ້ອງໜຶ່ງຄົນອາຍຸ 1 ປີ ດູແລທຸກຢ່າງທັງເບິດໃນສ່ວນຂອງນ້ອງ ມີທີ່ພັກໃຫ້ກິນຢູ່ຟຣີກັບນາຍຈ້າງເນາະ ທຸກງານຈະມີມື້ຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500 ຖ້າຜູ້ໃດຕ້ອງການງານແຖວໃດກໍເຂົ້າມາກອກໃບສະໝັກກັນໄວ້ໄດ້ເລີຍເດີ ຢູ່ທີ່ຈະລັນສະໜິດວົງ 82/1 ເຮົາເປີດທຳການທຸກມື້ເດີ. ສຳລັບມື້ນີ້ລາໄປກ່ອນເດີທຸກຄົນ ສະບາຍດີ.